ບາຍດີບັນດາທ່ານເນາະ, ມື້ນີ້ເຮົາພົບກັນຢູ່ທີ່ບ້ານດາວຕອກນ້ອຍ. ບ້ານດາວຕອກນ້ອຍກໍເປັນບ້ານໜຶ່ງເນາະ ທີ່ວ່າຍັງຄົງຮັກສາໄວ້ວັດທະນະທຳ ຮີດຄອງປະເພນີຂອງເຜົ່າຕະຫຼຽງເນາະ, ໂດຍສະເພາະກໍແມ່ນເຮືອນເຜົ່າທີ່ວ່າເປັນເອກະລັກ ເຮືອນຫຼັງກຸບ ຄືແບບທີ່ວ່າເຮົາເຫັນໃນພາບນີ້ເນາະ. ເຊິ່ງເປົ້າໝາຍຂອງເຮົາມື້ນີ້ເນາະ ທີ່ວ່າເຮົາມານີ້ກໍແມ່ນເພື່ອລົງມາຮ່ວມພິທີປະກາດ ຫຼືວ່າຮັບຮອງບ້ານດາວຕອກນ້ອຍນີ້ເປັນບ້ານແບບຢ່າງໃນການຈັດຕັ້ງປະຕິບັດກົດໝາຍເນາະ. ເອົານ້ຳໄປຕົ້ມກິນບໍ່? ຮະ? ອັນນີ້ແມ່ນທົ່ງນາຢູ່ແຄມບ້ານເຂົາເຈົ້າເນາະ. ທີ່ເຮົາເຫັນຢູ່ນີ້ກໍແມ່ນສາຍນ້ຳເຊຂະໝານເນາະ, ເຊິ່ງຈຸດທີ່ວ່າເຮົາຢືນຢູ່ນີ້ ແຕ່ກ່ອນກໍແມ່ນມີຂົວອູ່ ສາມາດຂ້າມໄປມາ, ແຕ່ວ່າດຽວນີ້ເນື່ອງຈາກວ່າຖືກໄພພິບັດທາງທຳມະຊາດເນາະ ມາທຳລາຍ ເຮັດໃຫ້ຂົວອູ່ແຫ່ງນີ້ເນາະ ກໍຖືກນ້ຳພັດຜ່ານເສຍຫາຍໄປແຕ່ປີ 2019 ພຸ້ນເນາະ, ເຊິ່ງປັດຈຸບັນນີ້ເພິ່ນກໍໄດ້ເຮັດຂົວແຫ່ງໃໝ່ແລ້ວເນາະ ຢູ່ຈຸດທີ່ວ່າລຸ່ມລົງໄປນີ້ເນາະ. ສຳລັບຄລິບນີ້ເນາະ ກໍຊິຝາກໄວ້ສ່ຳນີ້ກ່ອນເນາະ. ຂອບໃຈທຸກທ່ານທີ່ວ່າຕິດຕາມຮັບຊົມ.